ມື້ນີ້ຂ້ອຍຖ່າຍໃຫ້ທຸກຄົນໄດ້ເບິ່ງອາຫານ ຫົວອາຫານ. ຂ້ອຍໃຫ້ຟອງໜຶ່ງສອງໂຕ ສີ່ປ໋ອງ ສີ່ປ໋ອງອັນນີ້ ສີ່ປ໋ອງ ກະຈອກເນາະ ບ້ານຂ້ອຍເອີ້ນຈອກ. ຄັນວ່າມາໄລ່ກະຖືກຢູ່ ໂຕໜຶ່ງນີ້ແມ່ນສອງຈອກນະ ທັງສອງຄອກ ຄາບໜຶ່ງຖືກຢູ່ແປດຈອກ. ບໍ່ຮູ້ວ່າຖືກວິທີບໍ່ ຫຼືວ່າແນວໃດເນາະ ໃຫ້ໜ້ອຍເກີນໄປ ຫຼືວ່າໃຫ້ຫຼາຍເກີນໄປບໍ່ ຄອມເມັນມາບອກແດ່ເດີທຸກຄົນເນາະ ແລກປ່ຽນກັນ. ຜູ້ໃດທີ່ເຄີຍລ້ຽງເນາະ ວ່າຂ້ອຍໃຫ້ອາຫານນີ້ຫຼາຍຫຼືໜ້ອຍ. ສຸຂະພາບໝູກະປະມານນີ້ ແຕ່ສຳລັບຂ້ອຍ ຂ້ອຍສັງເກດວ່າກະບໍ່ຫຼາຍບໍ່ໜ້ອຍເນາະ ເພາະວ່າຫົວອາຫານມັນກະມີລາຄາສູງແດ່.